ໂອເຄ ທ່ານຜູ້ຊົມ ມື້ນີ້ກໍຢູ່ກັບເຮົາໃນ LM2 ຕາມເຄີຍ ຕາມເກົ່າ ຕາມເຊົ້າ ຕາມແລງເນາະ. ມື້ນີ້ກໍຈະມາບອກວິທີຮັບເຄື່ອງ ຫຼືວ່າຊຸດຕ່າງໆນານາທີ່ຈະໄດ້ອັບເດດມາໃໝ່ເນາະທ່ານຜູ້ຊົມເນາະ. ກ່ອນທີ່ເຂົ້າໄປເບິ່ງ ຮັບຊົມ ຮັບຟັງຄລິບນີ້ ກໍຝາກກົດໄລ ກົດແຊ ກົດຕິດຕາມ ກົດກະດິ່ງ ກົດອີ່ຫຍັງມີບ່ອນໃຫ້ກົດ ກົດໝົດເດີທ່ານຜູ້ຊົມ. ທີນີ້ກໍຄັນໄດ້ກົດແລ້ວ ແລ້ວກໍໄປເລີຍ. ດຽວເຮົາກໍເຂົ້າໜ້ານີ້ກ່ອນເນາະ ໜ້າມັນມີກົກໝາກພ້າວເນາະ ສຽບ ໜ້ານີ້ກໍຈະແມ່ນໃຫ້ເຮົາຮັບກະດາວເນາະ ໂທເຄັນ ອັນໃດວະ ມື້ລະຫ້າເນາະ ມື້ລະຫ້າ ມື້ລະຫ້າ ມື້ທີໜຶ່ງ ມື້ທີສອງ ມື້ທີສາມ ມື້ທີສີ່ ມື້ທີຫ້າ ມື້ທີຫົກ ມື້ທີເຈັດ ລະອີ່ໄດ້ 10 ມື້ທີແປດລະຈຶ່ງໄດ້ຫ້າ ແລ້ວເຮົາມາແລກເຄື່ອງຢູ່ທາງກ້ອງນັ້ນເນາະ. ມັນມີຢາງລົດໃຫ້ເຮົາໄປເກັບຢູ່ຕາມນັ້ນ ກໍຄືຈະມີເນາະ ໄດ້ມາ 30 ອັນ ແລ້ວກໍອັນກະດາວນີ້ 30 ອັນ ແລ້ວກໍໄປຍິງເອົາຢູ່ໝາກພ້າວຫັ້ນໃຫ້ໄດ້ 10 ອັນມາແລກເນາະ. ນີ້ເຮົາແລກໄປແລ້ວເນາະ ເຮົາຈະບໍ່ແລກຕໍ່ໄປ. ເລື່ອງກະເປົາ ແລ້ວກໍເບິ່ງຕາມນີ້ເນາະ ແມ່ນປະມານແມ່ນສັງແມ່ນສັງ ແລ້ວກໍແລກສະເກັດອັນນີ້ ເຮົາແລກມາໝົດແລ້ວເນາະ. ອັນດັບຕໍ່ໄປກໍຈະແມ່ນຊຸດນີ້ເນາະ ມັນຈະເປັນອັນໃດວະ ບາງຄົນກໍແບບວ່າຈະເອົາໝວກໄດ້ຈັ່ງໃດ ບໍ່ມີໃບສີແດງ ໃບສີຟ້າເນາະ ຫຼືໃບສີເຫຼືອງເນາະ. ຖ້າຢາກຮູ້ນະ ດຽວເຮົາຊິບອກວິທີເນາະ. ດຽວການເຂົ້າເນາະ ມັນເຫັນໜ້າເວັບນີ້ເນາະ ມັນຈະເປັນເຂົ້າບ່ອນນີ້ເນາະທ່ານຜູ້ຊົມເນາະ. ເຫັນນະ ເຫັນນະ ມັນເປັນບ່ອນນີ້ນະທ່ານຜູ້ຊົມເນາະ ກ້ອງອັນ TOY ນະທ່ານ ເອີຍ ມັນສ່ວນຫຍັງກັນນັກກັນນາ ຄືບ່ອນນີ້ນະທ່ານຜູ້ຊົມເນາະ ມັນເຫັນເລກ 4 ເນາະ ມັນເຫັນບ່ອນນີ້ເນາະ. ເຮົາເຂົ້າໄປເນາະ ຂອງໃຜກໍເຂົ້າໄປໄດ້ເນາະ ຄັນຢາກໄດ້ນະທ່ານຜູ້ຊົມ. ມັນຈະເປັນແຕ່ລະລຸ້ນເນາະທ່ານຜູ້ຊົມເນາະ ມັນຈະຕ່າງກັນໄປມາໆເນາະ. ມັນຈະເປັນໃນແນວຂອງຂຶ້ນໜ້າຕາຂອງໃຜກໍຈະເປັນຮູບໜ້າປົກຂອງຄົນນັ້ນເນາະ. ອັນນີ້ຈະແມ່ນຕົວລະຄອນທີ່ເຮົາຫຼິ້ນຫຼາຍກວ່າໝູ່ເນາະທ່ານຜູ້ຊົມເນາະ ແລ້ວເຮົາກໍເຕາະຂັດໄປນັ້ນແຫຼະເນາະ. ເຮົາກໍໄປບ່ອນນີ້ນະ ບ່ອນເຮົາຈະໄປເອົານັ້ນ. ອັນນີ້ກໍປະມານເປີເຊັນທີ່ຂອງການເຮົາຫຼິ້ນບໍ່ ເຮົາຄ່າເປີເຊັນເຂົ້າຫຼິ້ນທີມຫຼິ້ນສັງນະທ່ານຜູ້ຊົມເນາະ. ເຂົາຈະອອກມານີ້ ນີ້ເນາະທ່ານຜູ້ຊົມເອີຍ ເອົາເຂົ້າໃໝ່ຕັ້ງກອກທ່ານຜູ້ຊົມ ເມື່ອກີ້ເຕາະຖືກບ່ອນອື່ນເນາະ. ໂອ້ຍ ໂອ້ຍ ເຂົ້າໄວເນັດກາກທ່ານຜູ້ຊົມ. ຈັ່ງໃດກໍຄັນໄດ້ເບິ່ງຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ກົດກະດິ່ງ ກົດຄອມເມັນ ມີຢາກໃຫ້ມີຄລິບຫຍັງກໍຕໍ່ໄປເຮັດກໍໄດ້ເນາະ. ນີ້ເຮົາກໍເຕາະຂັດໄປແລ້ວເນາະທ່ານຜູ້ຊົມເນາະ ມັນຈະເປັນແນວນີ້ ມັນຈະເປັນເປີເຊັນ ແລ້ວເຕາະບ່ອນສາມຫຼ່ຽມເນາະ ເຕາະຂັດໄປ ຫຼືວ່າເຮົາປັດອັນນີ້ເນາະ. ແຣງສູງສຸດຈະແມ່ນເອໂລຮິດ ເພາະແຣງເຮົາສູງສຸດແຕ່ແພັດຕິນັມ 3 ເນາະ ບາງຄົນອາດຈະຕ່າງກັນເນາະ. ອັນນີ້ເປີເຊັນການຊະນະກັນຕໍ່ໄປເລື້ອຍໆເນາະທ່ານຜູ້ຊົມເນາະ. ອັນນີ້ຈະແມ່ນຕົວລະຄອນທີ່ເຮົາຫຼິ້ນ ຫຼືວ່າໝູ່ທີ່ເຮົາມັກພາໄປຫຼິ້ນຕະຫຼອດເນາະ ມັນຈະເປັນແນວໃດ. ແລ້ວກໍເລື່ອນຕໍ່ໄປ ນີ້ກໍເປີເຊັນການເຮົາຫຼິ້ນທີມ 89 ເປີເຊັນ ຊຸກເພື່ອນ 35 ກິນເຫັດ 300 ປາຍ ພັນຢານີ້ອັນນັ້ນເນາະ ຕ່າງໆ ແລ້ວກໍຂັດຕໍ່ໄປ. ອັນນີ້ກໍຈະແມ່ນບ່ອນທີ່ເຮົາສະສົມໄວ້ເນາະທ່ານຜູ້ຊົມເນາະ ແລ້ວກໍຂັດຕໍ່ໄປ. ນີ້ເນາະ ມັນຈະເປັນໜ້າແບບຊິງຊີ້ແລ້ວເນາະ ສຸດທ້າຍແລ້ວມັນກໍເຊັ່ນກ່ອງຂອງຂວັນນີ້ນະທ່ານຜູ້ຊົມ ເຊັ່ນກ່ອງຂອງຂວັນນີ້ຫວາ ດຽວໆໆ ນີ້ທ່ານຜູ້ຊົມເຫັນກ່ອງຂອງຂວັນນະບໍ່ເນາະ ມັນຈະເປັນກ່ອງຂອງຂວັນແບບນີ້ນະທ່ານຜູ້ຊົມເນາະ ມັນຈະເປັນແບບນີ້ແຫຼະ. ຂອງເຮົາໄດ້ເຕາະໄປແລ້ວເນາະ ເພາະເຮົາເຕາະບໍ່ໄດ້ເນາະ. ທ່ານຢາກໃຫ້ທ່ານຜູ້ຊົມ ຂອງທ່ານຜູ້ຊົມຄັນຍັງບໍ່ໄດ້ເກາະນະ ຢາກໃຫ້ເຕາະໄປເລີຍເນາະ. ແລ້ວມັນຈະມີເນາະ ເຕາະໄປແລ້ວມັນຈະມີ ອັນໃດວ່າມັນຈະມີກາສີນັ້ນເນາະ ກາທີ່ເຮົາໄດ້ມາແລ້ວເນາະ ແລ້ວມັນກໍຈະມີບ່ອນທັງປຸ່ມຊ້າຍປຸ່ມຂວາໃຫ້ເຮົາເຕາະໂອເຄເນາະ ແລ້ວເຕາະໂອເຄເນາະ ມັນຈະເປັນໜ້າຕາຈັ່ງຊີ້ເນາະ. ເນາະ ນີ້ມັນຈະເປັນຈັ່ງຊີ້ ມັນຈະມີສີ່ຖາດເນາະ ມັນເປັນສີຟ້າ ສີຂຽວ ສີແດງເນາະ ມັນຈະເປັນແຕ່ລະຖາດເນາະ. ສີຟ້າເນາະ ຈະແມ່ນຂອງຜູ້ຍິງອັນນີ້ເນາະ ສີຂຽວແລ້ວຈະແມ່ນຂອງຜູ້ຊາຍນີ້ ແລ້ວສີແດງກໍຈະເປັນອັນນີ້ ສີເຫຼືອງກໍຈະເປັນສາຍຟ້ານີ້ເນາະ. ແລ້ວເຮົາກໍໄດ້ມາແລ້ວເຮົາກໍມາແລກແລ້ວນະທ່ານຜູ້ຊົມເນາະ ເພາະເຮົາມາແລກໝົດແລ້ວເນາະ ເຮົາຈະບໍ່ແລກແລ້ວເນາະ ກໍຄືມາບອກທ່ານຜູ້ຊົມ ໃຫ້ທ່ານຜູ້ຊົມແລກເນາະ. ນີ້ເນາະ ເນາະ ມັນຈະເປັນສີ ເລືອກໄດ້ແຕ່ສີດຽວນະທ່ານຜູ້ຊົມເນາະ ບາງຄົນຈະໄດ້ຕ່າງສີ ເພາະໄດ້ສີຟ້າເນາະ ແລກໄດ້ສີຟ້າ. ທ່ານຜູ້ຊົມກໍບາງເທື່ອກໍໄດ້ສີເຫຼືອງສີຫຍັງຮູ້ມາແລກເນາະ. ອັນນີ້ກໍແມ່ນໂທເຄັນຊຸດ ອັນໃດວະ ຊຸດໂຄດເທ່ ຫຼືວ່າຊຸດສັງບໍ່ຮູ້ແຫຼະ ໃຫ້ເຮົາໄປເອົາຫຼິ້ນຊະນະເນາະ. ອັນນີ້ແມ່ນຫຼິ້ນຊະນະຕິດອັນດັບໜຶ່ງນະ ໜຶ່ງເທື່ອກໍໄດ້ໜຶ່ງອັນ ຕິດອັນດັບໜຶ່ງສາມເທື່ອ ແລ້ວກໍໄດ້ສາມອັນ ຕິດອັນດັບໜຶ່ງຫ້າເທື່ອກໍໄດ້ສາມອັນ ຕິດອັນດັບໜຶ່ງ 10 ເທື່ອກໍໄດ້ແປດອັນເນາະ. ມັນຈະເປັນຈັ່ງຊີ້ນະທ່ານຜູ້ຊົມເນາະ. ແລ້ວກໍຊຸດຜູ້ຍິງເນາະ ຊຸດອັນນີ້ນະທ່ານຜູ້ຊົມເນາະ ຄືຊຸດນີ້ຄືວ່າໃຜໆກໍຄືຈະໄດ້ໝົດນະທ່ານຜູ້ຊົມເນາະ ຊຸດນີ້ເນາະ ຊຸດຜູ້ຍິງອັນນີ້ນະທ່ານຜູ້ຊົມເນາະ ຄືເຮົາເຂົ້າມາໃນໜ້າດຽວກັນແລ້ວໄດ້ໝົດເລີຍນະທ່ານຜູ້ຊົມເນາະ. ນີ້ເນາະ ຈະເປັນຊຸດນີ້ນະທ່ານຜູ້ຊົມເນາະ. ຄືໃຜກໍໄດ້ໝົດແລ້ວນະທ່ານຜູ້ຊົມເນາະ. ແລ້ວກໍຈະມີກ່ອງອັນນີ້ເນາະ ກໍຄື TOY ເນາະ ມັນເປັນຫຸ່ນຍົນນີ້ເນາະ ຢາກໃຫ້ທ່ານຜູ້ຊົມຄລິກໄປເລີຍເນາະ. ມັນຈະມີມື້ໜຶ່ງໃຫ້ເຮົາສຸ່ມຟຣີສອງເທື່ອເນາະ ຕອນເຊົ້າແລ້ວກໍຕອນຄ່ຳເນາະທ່ານຜູ້ຊົມເນາະ. ພໍເຮົາສຸ່ມແລ້ວເນາະທ່ານຜູ້ຊົມເນາະ ມັນຈະມີບ່ອນສຸ່ມຟຣີເນາະ ແຕ່ປານນີ້ມັນເປັນເພັດແລ້ວເນາະ ແຕ່ກີ້ມັນຈະມີສຸ່ມຟຣີເນາະ. ອັນນີ້ກໍຄືຂອງເຮົາສຸ່ມໄດ້ເນາະ ຂອງກາກໆສາມອັນນີ້ນະທ່ານຜູ້ຊົມ. ຄັນໃຜສຸ່ມໄດ້ຂອງດີ ຫຼືວ່າສຸ່ມໄດ້ອັນໃດແລ້ວກໍຄອມເມັນໄວ້ທາງກ້ອງເນາະ ຄັນໃຜໄດ້ສັ່ງ ຈັ່ງໃດກໍຢາກອີບອກກັນເທົ່ານີ້ນະທ່ານຜູ້ຊົມເນາະ. ຄືຄລິບນີ້ເຮົາຈະບໍ່ໄດ້ມາຫຼິ້ນ ຄືຄລິບນີ້ເຮົາຈະມາບອກທ່ານຜູ້ຊົມຊື່ໆເນາະ. ແລ້ວກໍອັນນີ້ມີຫຍັງອີກວະເນາະ ມັນຊວນສັງກັນນະເນາະ. ມັນເປັນນີ້ ເຮົາເຂົ້າບ່ອນປະກາດນີ້ກໍເຊັ່ນນະທ່ານຜູ້ຊົມເນາະ ນີ້ມັນຈະມີບ່ອນຟຣີທາດນີ້ ເຮົາເຂົ້າໄປກັນເນາະ. ແລ້ວກໍຊຸດອັນນີ້ຄືຊຸດໂຕນີ້ເນາະ ຄືເຂົາຈະໃຫ້ເຮົາຮັບເນາະທ່ານຜູ້ຊົມເນາະ ຮັບຟຣີເນາະທ່ານຜູ້ຊົມ. ອັນນີ້ບໍ່ໄດ້ໂມ້ເນາະ ເຂົາໃຫ້ GM ມາແຈກຟຣີເນາະ ຊຸດໂຕນີ້ເນາະ. ຊຸດໂຕນີ້ GM ເຂົາຈະມາແຈກຟຣີເນາະ ນີ້ຊຸດໂຕນີ້ເນາະ. ນີ້ເນາະ ມັນຈະເປັນຊຸດຟຣີເນາະ GM ເຂົາມາແຈກຟຣີເນາະ ຊຸດນີ້. ຊຸດນີ້ເຮົາໄດ້ມາຈາກການລັອກອິນເນາະທ່ານຜູ້ຊົມເນາະ ລັອກອິນຊຸມື້ເນາະ ຄືວ່າຈຶ່ງຈະໄດ້ເນາະ. ນີ້ອັນໃດວະ ພໍເຮົາໄດ້ຄົບແລ້ວເນາະ ຄືບໍ່ໄດ້ເນາະ ມັນຈະມີລັອກອິນນະເນາະ ມັນເລືອກອິນແລ້ວແຫຼະ ແລ້ວເຮົາເລື່ອນມາ ມັນຈະມີກ່ອງສະກິນປືນ ມີເບົາເພັດ ມັນຈະເປັນສູງສຸດ 30 ວັນ ຫຼືວ່າເດືອນໜຶ່ງນະທ່ານຜູ້ຊົມ. ເຮົາໄດ້ຄົບ 30 ວັນຈຶ່ງຈະໄດ້ຊຸດນີ້ເນາະທ່ານຜູ້ຊົມເນາະ. ນີ້ມັນຈະເປັນຊຸດຕົວນີ້ເນາະ ກໍໄດ້ຟຣີໆຖາວອນນັ້ນເນາະທ່ານຜູ້ຊົມ ແບບຟຣີໆເນາະ. GM ນີ້ ຊຸດນີ້ແມ່ນ GM ແຈກຊຸດຄັ້ງໃຫຍ່ຫຼວງນະທ່ານຜູ້ຊົມເນາະ. ຊຸດນີ້ປະມານເຮົາໄດ້ຊຸດຈາກການ GM ແຈກນີ້ຄືຈະໄດ້ປະມານໃດວະ? ເອີຍ ປິດເພງແລ້ວ ປິດເພງແລ້ວທ່ານຜູ້ຊົມ. ເນາະ ມັນຈະເປັນອັນໃດວະ ລືມລະ. ມັນຊຸດນີ້ກໍຈະໄດ້ຟຣີໆເນາະ GM ແຈກມາກໍຫຼາຍເຄື່ອງເນາະ. ອັນນີ້ແມ່ນເຄື່ອງເຮົາໄດ້ຟຣີເນາະ ເຄື່ອງອັນໜຶ່ງ ແລ້ວກໍເຄື່ອງຜູ້ຊາຍເນາະ ເຄື່ອງຕໍ່ໄປກໍເຄື່ອງທີສອງ ປະມານນີ້ເນາະ ກໍມາແຈກຟຣີເນາະທ່ານຜູ້ຊົມເນາະ. ຄືໃຜໆຄືຊິໄດ້ແລ້ວ ໃຜໆກໍຈະແລກມາກັນໝົດແລ້ວເນາະ. ແລະຊຸດຕໍ່ໄປກໍຈະແມ່ນຊຸດອັນນີ້ເນາະ ເຂົາມາແຈກຟຣີເນາະທ່ານຜູ້ຊົມເນາະ. ແຕ່ເຮົາແລກໄດ້ແຕ່ເສື້ອມັນເນາະ ຢາກໃຫ້ທ່ານຜູ້ຊົມແລກໃຫ້ມັນໄດ້ຫຼາຍອັນເນາະທ່ານຜູ້ຊົມເນາະ. ນີ້ເຮົາແລກໄດ້ແຕ່ເສື້ອມັນເນາະ ເຮົາແລກໄດ້ເທົ່ານີ້ນະທ່ານຜູ້ຊົມເນາະ. ແລ້ວກໍຈົບໄປແລ້ວເນາະ ຄລິບນີ້ທ່ານຜູ້ຊົມເນາະ. ຈັ່ງໃດກໍຢາກໃຫ້ທ່ານຜູ້ຊົມຝາກກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນເນາະທ່ານຜູ້ຊົມເນາະ. ຄືວ່າຄັນໃຜສຸ່ມໄດ້ສັ່ງໄດ້ເຄື່ອງອັນໃດແລ້ວກໍຄອມເມັນໄວ້ທາງກ້ອງແລ້ວເນາະ ເຮົາຈະໄປເບິ່ງ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມເດີທ່ານຜູ້ຊົມ. ບາຍບາຍ.